ອ້າວ ສຸກສະບາຍດີ FC ຂອງຊ່າງໄຊທຸກທ່ານເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດ ຕັ້ງແຕ່ວັນທີ 17 ຫາວັນທີ 22 ເດືອນ 1 ປີ 2025 ເນາະ. ເອົາ ສຳລັບທ່ານໃດທີ່ເຂົ້າມາເບິ່ງກໍຢ່າລືມກົດຕິດຕາມຊ່ອງຢູທູບຂອງຊ່າງໄຊເນາະ ເຊິ່ງກຳລັງສ້າງຊ່ອງໃໝ່ເນາະ. ກໍຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ກັນແດ່ເດີ ເພື່ອເປັນກຳລັງໃຈໃຫ້ກັບຊ່າງໄຊ. ຜູ້ໃດເປັນແຟນພັນແທ້ ຫຼືວ່າເປັນ FC ຕົວຈິງຂອງຊ່າງໄຊ ກໍຢ່າລືມກົດຕິດຕາມຊ່ອງຢູທູບຂອງຊ່າງໄຊເນາະ ພີ່ນ້ອງເນາະ. ເອົາ ມາເບິ່ງສະພາບອາກາດແຕ່ລະມື້ເນາະ ວ່າມີລາຍລະອຽດເປັນແນວໃດເນາະ. ເອົາເນາະ ຈະມາເລີ່ມກັນທີ່ວັນທີ 17 ເນາະ. ໂດຍລວມທົ່ວໄປ ສະພາບອາກາດຂອງວັນທີ 17 ແມ່ນທົ່ວປະເທດລາວຂອງເຮົາແມ່ນຍັງຄົງມີອາກາດໜາວເຢັນເນາະ ແລະ ທາງພາກກາງກໍຍັງຈະມີລົມແຮງຄືເກົ່າເນາະ ພາກກາງກັບພາກໃຕ້ເນາະ. ສ່ວນວ່າອຸນຫະພູມສະເລ່ຍໃນຕອນກາງເວັນແມ່ນ 25 ອົງສາເຊເນາະ. ຕອນກາງຄືນອຸນຫະພູມແມ່ນຈະຢູ່ປະມານ 15 ອົງສາເນາະ. ພາກເໜືອນີ້ແມ່ນໜາວແຮງກວ່າໝູ່ເນາະພີ່ນ້ອງ ໂດຍສະເພາະແຖວຜົ້ງສາລີ ແຖວຫຼວງນ້ຳທາ ແຖວນີ້ໜາວເນາະ. ບັດນີ້ມາເບິ່ງວັນທີ 18 ເນາະ ວັນທີ 18 ນີ້ກະລົມໃນພາກກາງນີ້ກະຈະລົດລົງເນາະ. ດີໃຈນຳສຳລັບຜູ້ທີ່ບໍ່ໄດ້ອາບນ້ຳສອງສາມມື້ຜ່ານມາເນາະ ກະຊິໄດ້ອາບແລ້ວແຫຼະບັດນີ້ເນາະ. ລົມນີ້ລົດລົງເດີວັນທີ 18 ນີ້ເນາະ. ສ່ວນວ່າພາກເໜືອ ແລະ ພາກໃຕ້ກໍລົມຈະບໍ່ແຮງປານໃດເນາະ ລົມຈະບໍ່ແຮງປານໃດ ແຕ່ວ່າອຸນຫະພູມກໍໜາວຄືເກົ່າແຫຼະ ຊົງຊິໜາວເປັນວິດເດືອນພຸ້ນແຫຼະພີ່ນ້ອງເອີຍ. ເບິດເດືອນໜຶ່ງຈັກຊິເຊົາຫຼືບໍ່ ອາກາດໜາວນີ້ເນາະພີ່ນ້ອງ. ເບິ່ງວັນທີ 19 ບັດນີ້ເນາະ ເຂົ້າວັນທີ 19 19 ກໍລົມກໍຊິບໍ່ແຮງປານໃດເນາະພີ່ນ້ອງ. ລົມນີ້ອ່ອນກຳລັງລົງແລ້ວເນາະ ທາງພາກກາງນີ້ເນາະ 19 ນີ້ກໍລົມບໍ່ແຮງປານໃດເນາະ. ບໍ່ແຮງເທົ່າ 17 ນະ. ສ່ວນວ່າພາກເໜືອກໍບໍ່ຄ່ອຍມີລົມປານໃດເນາະພີ່ນ້ອງ ແຕ່ວ່າອຸນຫະພູມກໍຄືເກົ່າຫັ້ນແຫຼະ ສະເລ່ຍຕອນກາງເວັນກໍ 25 ກາງຄືນກໍປະມານ 15 ເນາະ. ສະຫຼຸບແລ້ວກໍໜາວຈົນເບິດເດືອນພຸ້ນແຫຼະພີ່ນ້ອງ ແຕ່ກາງເວັນກໍຊິບໍ່ໜາວປານໃດເນາະ ຊິອຸ່ນແດ່ເນາະພີ່ນ້ອງ. ສ່ວນພາກເໜືອກໍປົກກະຕິ ພາກເໜືອນີ້ບໍ່ຄ່ອຍປ່ຽນແປງປານໃດເນາະ. ມີແຕ່ພາກກາງນີ້ຄ່ອນໆລົມ ຄ່ອນໆບໍ່ມີລົມເນາະ ພາກກາງກັບພາກໃຕ້ເນາະ. ວັນທີ 20 ນີ້ກໍລົມກໍບໍ່ແຮງເນາະ ວັນທີ 20 ນີ້ກໍລົມບໍ່ແຮງພາກກາງນີ້ເນາະ. ອຸນຫະພູມຄືເກົ່າເນາະພີ່ນ້ອງ ຊົງໂຕຢູ່ແບບນີ້ແຫຼະເນາະ. ກໍຊິອຸ່ນຂຶ້ນມາແດ່ໜ້ອຍໜຶ່ງ ມັນປະມານ 29 ອົງສາເນາະ ອຸ່ນຂຶ້ນມາແດ່ໜ້ອຍໜຶ່ງ. ກາງເວັນນີ້ 29 ອົງສາ ສ່ວນວ່າກາງຄືນນີ້ສ່ຳເກົ່າເນາະ 15 ປະມານນັ້ນເນາະ ກາງຄືນ. ກາງເວັນນີ້ຢູ່ໃນລາວໆປະມານ 29 30 ເນາະ ບາງພື້ນທີ່ກໍໄດ້ຢູ່ 30 ເນາະ. ວັນທີ 21 ເນາະພີ່ນ້ອງ ວັນນີ້ວັນທີ 21 ນີ້ ທຸກພາກຂອງປະເທດລາວກໍໜາວຄືເກົ່າເນາະ ພາກກາງກໍລົມຄ່ອຍຄືເກົ່າຫັ້ນແຫຼະເນາະ. ພາກເໜືອນີ້ຊິມີລົມແຮງຢູ່ເດ້ນີ້ເນາະ ພາກເໜືອນີ້ ລົມແຮງຂຶ້ນມາໜ້ອຍໜຶ່ງເນາະ ພາກເໜືອ. ກໍບໍ່ຖືວ່າແຮງປານໃດ ແຕ່ວ່າກໍຊິເພີ່ມຂຶ້ນຈາກເກົ່າແຕ່ກີ້ຢູ່ເນາະ. ອຸນຫະພູມສະເລ່ຍກາງຄືນກໍ 15 ນັ້ນແຫຼະ ປະມານ 15 ເນາະ ກາງເວັນກໍ 20 ປາຍ 28 29 ເນາະ. ວັນທີ 22 ກໍລົມບໍ່ແຮງຄືກັນເນາະ 22 ນີ້ກໍອຸນຫະພູມສະເລ່ຍຢູ່ທີ່ 30 ເນາະ ສະເລ່ຍຢູ່ທີ່ 30 ກາງຄືນກໍໜາວຄືເກົ່າພີ່ນ້ອງ ປະມານ 18 19 ອົງສາເນາະ ກາງຄືນເນາະ. ອັນນັ້ນກໍແມ່ນການລາຍງານສະພາບອາກາດໂດຍລວມທົ່ວໄປຂອງປະເທດລາວຂອງພວກເຮົາ ຕັ້ງແຕ່ວັນທີ 17 ຫາວັນທີ 22 ເດືອນ 1 ປີ 2025. ສະຫຼຸບໂດຍຫຍໍ້ໆກໍຄືໜາວຄືເກົ່າພີ່ນ້ອງ ແຕ່ວ່າຈະບໍ່ໜາວແຮງຄືກັບວັນທີເທົ່າໃດ 8 ຫາ 15 ເນາະ ກໍຊິໄຄໆແດ່ຢູ່ດອກພີ່ນ້ອງເນາະ. ແຕ່ວ່າໜາວນີ້ຍັງບໍ່ເບິດເນາະພີ່ນ້ອງ ຍັງຊິໜາວຢູ່. ໃນຄລິບໜ້າຊ່າງໄຊຈຶ່ງຈະມາບອກວ່າມື້ໃດມັນຊິໜາວ ຍັງຊິມີລົມແຮງຢູ່ເດ້ພີ່ນ້ອງ ລົມຍັງຊິແຮງຢູ່ເນາະ. ສຸດທ້າຍນີ້ກໍຂໍຝາກເດີພີ່ນ້ອງເດີ ສຳລັບຜູ້ໃດທີ່ເປັນ FC ກໍຢ່າລືມກົດຕິດຕາມຊ່ອງຢູທູບຂອງຊ່າງໄຊເນາະ. ຖ້າຫາກວ່າຜູ້ຕິດຕາມຄົບເນາະ ຈຳນວນຊົ່ວໂມງການຮັບຊົມໄດ້ ກໍຊ່າງໄຊກໍຊິເປີດສ້າງລາຍໄດ້ຫັ້ນນະເນາະ. ຊ່ອງນ້ອງໃໝ່ ຊ່ອງຊ່າງໄຊ ກໍຢ່າລືມໃຫ້ກຳລັງໃຈກັນພີ່ນ້ອງເນາະ. ເອົາ ຂໍຂອບໃຈເນາະ.